ພິ່ນກຳລັງສ້າງຫຍັງອ້າຍ? ເພິ່ນຊິເຮັດເຮືອນເພິ່ນເດ້. ເຮັດເຮືອນ ເຮັດເຮືອນອ້າຍອາໄທ. ຕອນນີ້ເພິ່ນກໍ ໂອ້ ອັນນີ້ກໍເຮືອນຄືກັນພີ່ນ້ອງ. ເຮືອນບໍ່ນີ້ ຫຼືອັນນ່າ ຖຽງທຳມະດາ? ເຮືອນແຫຼະ ເພິ່ນຊິເຮັດອັນເຮືອນນີ້ຢູ່ຊົ່ວຄາວກ່ອນ. ໂອ້ ຖ້າເຮືອນໄດ້ເງິນແລ້ວປຸກເຮັດຫຼັງໃຫຍ່ກວ່ານີ້ເພິ່ນເນາະ. ໂດຍ ນະ ເພິ່ນເອົາດິນມາຖົມ. ການຈັກມື້ແລ້ວນີ້ອ້າຍ? ອັນນີ້ຫັ້ນສອງມື້. ສອງມື້. ແມ່ນ. ຕົວນີ້ເດ້ຊະ? ຮະ? ຕົວນີ້ຫາ ໂອ້ ເຮັດໄວ້ເປັນ ເດືອນແລ້ວ. ເປັນເດືອນແລ້ວ. ເປັນເດືອນແລ້ວບໍ່? ແຕ່ຍັງບໍ່ໄດ້ຝາແອ້ມມັນ. ໂດຍ ຍັງຝາແອ້ມເນາະ. ແຕ່ໄດ້ເງິນເທື່ອລະໜ້ອຍ ເຮັດເທື່ອລະໜ້ອຍເອົາ. ໂດຍ ໃຜກະຖ້າແຕ່ເງິນເດືອນເນາະ. ແມ່ນ ມັນບໍ່ມີ ອັນນີ້ກະຍາດ ຍາດເວລາເອົາມາເສົາອາທິດ ບໍ່ໄດ້ຖ່າຍຄລິບກະ. ໄປພີ່ນ້ອງ ໄປຫາ. ຄັບ ທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ສະຫວັດດີຊ່ວງບັນຍາກາດບ່າຍໂມງພີ່ນ້ອງເອີຍເນາະ. ຕອນນີ້ກະຄ່ອນຂ້າງແດດແຮງພີ່ນ້ອງເອີຍເນາະ ຮ້ອນ. ແລ້ວກະພໍດີບ່າວແກ້ວກະມາຫາອ້າຍອາໄທເນາະພີ່ນ້ອງເອີຍເນາະ ເພາະວ່າເພິ່ນກຳລັງສ້າງເຮືອນຢູ່ ແລ້ວກະຫ້ອງນ້ຳແດ່ພີ່ນ້ອງເອີຍເນາະ. ແລ້ວກະພໍດີອ້າຍໄຊລົມເພິ່ນພາບ່າວແກ້ວມາເບິ່ງເນາະ ອ້າຍອາໄທ. ພໍດີຂີ່ລົດມາບັກໄກໆເນາະພີ່ນ້ອງເອີຍເນາະ ເກືອບພາລົດລົ້ມອີ່ຫຍັງສາລະພັດແຫຼະ. ມື້ນີ້ກະມາແຕ່ສະຫວັນນະເຂດ ໄປວຽກໜ້ອຍໜຶ່ງ ແລ້ວກະເລີຍມາຢ້ຽມຢາມຖາມຂ່າວນ້ອງ ອ້າຍອາໄທກ່ອນພີ່ນ້ອງເອີຍເນາະ ທີ່ວ່າບ່າວແກ້ວເຄີຍລາວມາຕະຫຼອດພີ່ນ້ອງເອີຍເນາະ. ກະພໍດີມາກັບອ້າຍໄຊລົມສອງຄົນພີ່ນ້ອງເອີຍເນາະ. ສະບາຍດີເດີອ້າຍເດີ. ສະບາຍດີພີ່ນ້ອງ ທັກທາຍສະບາຍດີເດີ. ໂດຍ ຄືເກົ່າຄືເດີມພີ່ນ້ອງ ສາຍລົມ ຄືເກົ່າຄືເດີມເພິ່ນວ່າເນາະ ເພາະວ່າແດດແຮງພີ່ນ້ອງເອີຍເນາະ. ໂອ້ ອັນນີ້ແຫຼະດິນຂອງອ້າຍອາໄທພີ່ນ້ອງເອີຍເນາະ ທີ່ວ່າເພິ່ນຈົກໜອງຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ພໍດີເພິ່ນກຳລັງສ້າງຫຍັງອ້າຍ? ເພິ່ນຊິເຮັດເຮືອນເພິ່ນເດ້. ເຮັດເຮືອນ ເຮັດເຮືອນອ້າຍອາໄທ. ຕອນນີ້ເພິ່ນກໍ ໂອ້ ອັນນີ້ກໍເຮືອນຄືກັນພີ່ນ້ອງ. ເຮືອນບໍ່ນີ້ ຫຼືອັນນ່າ ຖຽງທຳມະດາ? ເຮືອນແຫຼະ ເພິ່ນຊິເຮັດອັນເຮືອນນີ້ຢູ່ຊົ່ວຄາວກ່ອນ. ໂອ້ ຖ້າເຮືອນໄດ້ເງິນແລ້ວປຸກເຮັດຫຼັງໃຫຍ່ກວ່ານີ້ເພິ່ນເນາະ. ໂດຍ ນະ ເພິ່ນເອົາດິນມາຖົມມາເນາະ. ແມ່ນ ເພິ່ນຈົກມາແຕ່ໜອງນີ້ແຫຼະພີ່ນ້ອງເອີຍ ດິນ ແລ້ວກໍພໍດີ ໄປເບິ່ງນຳກັນໄປ ໄປເບິ່ງນຳກັນເນາະ. ໂທ້ ພີ່ນ້ອງເອີຍເນາະ ແດດເຊັງໆ ເຊັງໆ ພໍດີກະຜ່ານແດດ ຜ່ານໜາວ ຜ່ານຝົນ ພີ່ນ້ອງເອີຍເນາະ. ກະຢ້ານກ້ອງລະເບີດກະປານນັ້ນແຫຼະພີ່ນ້ອງເອີຍເນາະ. ຝົນເພິ່ນກຳລັງແທກຄົນດຸ ໂອ້ຍ ຄືເລິກແທ້ເວີຍ. ໂທ້ ສະບາຍດີ ສະບາຍດີ. ສະບາຍດີອ້າຍ. ສະບາຍດີ ສະບາຍດີ. ປາໂທ້ ແດດປານນີ້ຍັງບໍ່ພັກເນາະ. ໂອ້ຍ ດຸແທ້ ຢາກໄດ້ບ່ອນຢູ່ບ່ອນເຊົານີ້ແຫຼະ. ຢາກໄດ້ບ່ອນຢູ່ບ່ອນເຊົາ. ຍາດເວລາວັນເສົາວັນອາທິດ ຈະບໍ່ໄດ້ໄປອັນທາງໃດ. ໂດຍ ກະເຮັດຫ້ອງນ້ຳ ເຮັດຫ້ອງນ້ຳ. ຕອນນີ້ກະເຮັດຫ້ອງນ້ຳຕັ້ງເສົາກ່ອນ. ໂດຍ ສອງຄົນງຸມໆຢູ່. ສອງຄົນບໍ່? ເຈົ້າດຳເນີນການຈັກມື້ແລ້ວນີ້ອ້າຍ? ອັນນີ້ຫັ້ນສອງມື້. ສອງມື້. ແມ່ນ. ຕົວນີ້ເດ້ຊະ? ຮະ? ຕົວນີ້ຫາ ໂອ້ ເຮັດໄວ້ເປັນ ເດືອນແລ້ວ ເປັນເດືອນແລ້ວ. ເປັນເດືອນແລ້ວບໍ່? ແຕ່ຍັງບໍ່ໄດ້ຝາແອ້ມມັນ. ໂດຍ ຍັງຝາແອ້ມເນາະ. ແຕ່ໄດ້ເງິນເທື່ອລະໜ້ອຍ ເຮັດເທື່ອລະໜ້ອຍເອົາ. ໂດຍ ໃຜກະຖ້າແຕ່ເງິນເດືອນເນາະ. ແມ່ນ ມັນບໍ່ມີ ອັນນີ້ກະຍາດ ຍາດເວລາເອົາມາເສົາອາທິດ ບໍ່ໄດ້ຖ່າຍຄລິບ ກະອາໄສວັນເສົາອາທິດ ກະບໍ່ໄດ້ຖ່າຍຄລິບ ກະມາເຮັດຂອງເຮົາເອງ. ໂດຍ ກ່ອນຈະມາເຮັດ ເຮັດໄດ້ຢູ່ເຮືອນພໍ່ເຖົ້າ ຢູ່ເຮືອນພໍ່ເຖົ້າມາຫຼາຍປີແລ້ວ. ໂດຍ ລູກກໍເລີ່ມຊິໃຫຍ່ແລ້ວ ກໍມີເງິນ ໄດ້ເງິນເລັກນ້ອຍກໍຫາເກັບຊື້ໂຮມມາຊື້ໜ້ອຍ ຊື້ບລັອກຊື້ຊາຍມາໄວ້. ໂດຍ ຢູ່ເຮືອນພໍ່ເຖົ້າກໍມາປະມານ 2-3 ປີແລ້ວ. ໂອ້ ກໍເລີຍນັ້ນນີ້ ເປັນຈັ່ງໃດ? ພໍ່ເຖົ້າໄລ່ໜີບໍ່? ເຮົາບໍ່ໄດ້ໄລ່ໜີ ແຕ່ວ່າລູກເຮົາກໍຊິໃຫຍ່ແລ້ວເດ້. ໂອ້ຍ ລູກຊິໃຫຍ່ ຢາກມີຂອງຕົນເອງ ຢາກມີຂອງຕົນເອງ. ໂດຍ ຢາກມີເຮືອນຂອງຕົນເອງ. ແຕ່ພວກຄວາມຫຍຸ້ງຍາກຢູ່ ພວກຄວາມຫຍຸ້ງຍາກຫຼາຍຢູ່ ເພາະເຮົາເລີ່ມໃໝ່ເດ້. ໂດຍ ນີ້ກໍໄຟກໍຍັງບໍ່ມີ ຍັງໄກ ບໍ່ໄຟເຂົ້າ. ໂດຍ ຂໍຕໍ່ນຳເຂົານີ້ແລ້ວ ໄຟນີ້ບໍ່? ຕໍ່ກໍຊິໄປລັດຕໍ່ຢູ່ພຸ້ນແຫຼະຈັ່ງໄດ້. ໂດຍ ເທົ່າໃດອັນນ່າ ລົງໄຟນີ້? ໂອ້ ຕາມຖາມເພິ່ນກໍປະມານ ໄຟຫຼັກນ້ອຍໆນີ້ກໍ 4-5 ໝື່ນພຸ້ນໃດ໋. ໂອ້ 4-5 ໝື່ນ. ແມ່ນ. 50,000 ກີບບໍ? ບາດແລ້ວ ກີບບໍ່ໄດ້. ຊື້ເທົ່າໃດບລັອກນີ້? ບລັອກມັນຕົກຢູ່ 400. 400. 400 ກ້ອນ ກໍຕົກຢູ່ປະມານລ້ານປາຍ. ໂອ້ ກະບໍ່ແພງປານໃດເນາະ. ໂອ້ ຄັນບໍ່ມີເງິນກໍແພງແຫຼະ ຍຸກຄູ່ມື້ນີ້ຍາກ ເນາະ ຍຸກຄູ່ມື້ນີ້. ຈັກເຂົາຊິໄລ່ມື້ໃດແຫຼະ ກໍຢູ່ນຳພໍ່ເຖົ້ານີ້ກ່ອນ. ໂດຍ. ໂອ້ຍ ມັນຢູ່ນຳພໍ່ເຖົ້າຫຼາຍກໍບໍ່ໄດ້ແຫຼະ ລູກເຮົາກໍໃຫຍ່ແລ້ວເດ້. ໂດຍ. ພໍດີແຫຼະ ເຈົ້າຍັງສ້າງສ່ຳນີ້ກໍໂອເຄຢູ່ອ້າຍ. ໂອ້ ຍັງພໍແຮງນີ້ກໍ ໂດຍ ໄດ້ ມື້ນີ້ກໍໄດ້ເສົາກ່ອນນີ້ ສັ່ງເສົາມາແລ້ວກໍໄດ້ແຕ່ເສົາ. ໂດຍ. ແລ້ວເສົາກໍກໍ່ຕົວນີ້ແລ້ວກໍຫຼັງຄາກໍພຸ້ນແຫຼະ ຖ້າບໍ່ໄດ້ເງິນອີກກ່ອນແລ້ວ. ໂດຍ. ນີ້ກໍແອ້ມນີ້ກໍຢ່າມັນອົດເອົາ ບໍ່ມີກໍຊິຫາມາກະແຕແອ້ມເອົາກ່ອນ. ໂດຍ. ມີເງິນເດ້ ຄ່ອຍຖ້າເອົາກ່ອນ. ພຸ້ນແຫຼະ ວັນກາງໆກໍຈະຫາຖ່າຍຄລິບ. ໂດຍ ໂດຍ. ອັນນັ້ນນ້ອງເຈົ້າບໍ່ນີ້? ແມ່ນ. ນ້ອງສະບໍ່? ແມ່ນ. ເບິດເທົ່າໃດນີ້ຈົກນະ? ຈົກບໍ່ໄດ້ເສຍເງິນ. ບໍ່ໄດ້ເສຍເງິນ. ເພິ່ນຢາກໄດ້ດິນແລ້ວກໍໃຫ້ເພິ່ນຈົກ. ໂອ້ຍ ໄດ້ດິນແລ້ວເພິ່ນຈົກເອົາ. ໂດຍ ໂດຍ. ເຮົາກໍໄດ້ເປັນນ້ອງ. ໂອ້ ສົມບູນແລ້ວ ກໍຈັ່ງຊີ້ຄັກຢູ່. ສົມບູນແນວໃດ ເຮືອນກໍບໍ່ທັນໄດ້ນີ້ ບ່ອນແຜນຊິຕັ້ງເຮືອນ. ແມ່ນ. ອັນນີ້ບໍ່? ນີ້ ຢູ່ນີ້ແຫຼະ ແຜນຊິຕັ້ງເຮືອນ. ໂອ້ ແຜນຊິຕັ້ງເຮືອນ. ໂດຍ. ຫາກຳລັງສັ່ງເສົານຳເຂົາແລ້ວ. ຊິເຮັດຈັກເສົາອ້າຍ? ປະມານ 16 ເສົາ. 16 ເສົາ. ເຮືອນກໍປະມານບໍ່ໃຫຍ່ດອກ ປະມານ 8 ຄູນ 11 ນີ້ແຫຼະ. 8 ຄູນ 11 ສອງຊັ້ນບໍ່? ຊັ້ນດຽວ. ຊັ້ນດຽວ. ເຮືອນໂມເດີນແລ້ວ. ໂມເດີນເນາະ ໂມເດີນແລະງາມກວ່າໝູ່. ອ້າວ ພໍດີແຫຼະ ບ່າວແກ້ວມາພໍດີຕອນທ່ຽງ ພໍດີຂຶ້ນໄປເບິ່ງ ໄປກິນເຂົ້ານຳກັນ. ກິນເຂົ້າບໍ່? ເອີ ໄປ. ໂອ້ ກິນກໍໄປຈ້ຳໄປເຈ້ມເພິ່ນແຫຼະນີ້. ໂດຍ ໂດຍ. ຕູບນ້ອຍຂ້ອຍຫາກເຢັນໄດ໋. ໂດຍ ພໍດີແຫຼະ ເອງຢາກເຂົ້າຢູ່ນີ້. ເຢັນໄດ໋ ຕູບນ້ອຍຂ້ອຍຫາກ. ຝາກຂອງຝາກໃສ່ນຳອ້າຍອາໄທເດີພີ່ນ້ອງເດີ ມື້ນີ້ຢາກເຂົ້າເລີຍ ບ່າວແກ້ວກໍໄດ້. ເອີ ຂຶ້ນໄປເຢັນກ່ອນ. ເອີຍ ໂອເຄ. ໂອ້ ຄັກອີ່ຫຼີນີ້ ເຢັນຄັກ. ເຢັນ ເຢັນ ມີຫຍັງນີ້ເດ້ນີ້? ແປ້ນກະກົບອີກບໍ່? ນີ້ແຫຼະ ມາຕ້ອນຮັບ ຂົ້ວເວະຂະໜູນ ຕ້ອນຮັບຢູທູບເບີຊື່ດັງຢ່າງບ່າວແກ້ວ. ເອີ ໂອ້ ອາຫານຕ້ອນຮັບບ່າວແກ້ວ ອັນນີ້ ອັນນີ້ບໍ່? ໂອ້ ຂອບໃຈຫຼາຍໆເດີ. ຂົ້ວແມ່ຂະໜູນ. ຂົ້ວແມ່ຂະໜູນ ມັນຫຍັງ ນີ້? ແກ້ວແມ່ແຄງ. ແກ້ວແມ່ແຄງ. ມີແຕ່ຂອງຍຸກໃໝ່ໝົດ. ຍຸກໃໝ່ເນາະ. ອາຫານຊັ້ນສູງ. ແກງຜັກຕຳລິນໃສ່ຊີ້ນໝູ. ອັນນີ້ກໍໜຶ້ງມື້. ໂດຍ. ອັນນີ້ໜຶ້ງເນາະ. ຄັກອີ່ຫຼີນີ້. ເອີ ນີ້ບໍ່ໄດ້ກິນນະ ສ່ຳນີ້ນະ. ໂດຍ ສະບາຍດີ. ມາ ບ່າວແກ້ວມາ. ຢູທູບເບີໃໝ່ບໍ່ນີ້? ຢູທູບເບີໃໝ່ນະ. ເອີ ເອົາທີ່ກ່ອນເຈົ້າ. ໂດຍ ສະບາຍດີ. ເອົາທີ່ກ່ອນ ໃສ່ກະໃສ່ ເຮົາກໍ ພໍໄດ້ກິນປອກກິນປາ. ຝາກຕິດຕາມອັນນ່າຊ່ອງນຳແດ່ເດີ. ດິນກໍບໍ່ໄດ້ແມ່ນ. ຊື່ຊ່ອງເຈົ້າແນວໃດ? ບໍ່ມີເງິນຊື້ດອກດິນ. ບ່າວຕື້ Channel. ບ່າວອາຕື້ Channel. ໂອ້ ໂດຍ ໂດຍ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີ ຍັງ ພໍດີເພິ່ນກຳລັງເປີດຊ່ອງໃໝ່ ບ່າວຕື້ Channel ພີ່ນ້ອງເນາະ. ປັນໃຫ້ໄດ້ຢູ່ ແຕ່ເພິ່ນ ຝາກກົດໄລກົດແຊກົດຕິດຕາມເພິ່ນເດີພີ່ນ້ອງເອີຍເນາະ. ເອີ ຍັງວ່າງຢູ່ບໍ່? ເອີ ວ່າງຫຼາຍແຫຼະ ຂອງພີ່ຂອງນ້ອງຂອງເອື້ອຍຂອງອ້າຍນີ້ ແຖວກວ້າງໆໜ້າເຮືອນນີ້ແມ່ນໝົດແລ້ວນີ້. ໂດຍ. ບໍ່ ເຈົ້າຈະຂາຍເດີ. ຮະ? ເພິ່ນຈະຂາຍບໍ່? ມີເດ້ ເພິ່ນຈະຂາຍຢູ່ຕອນນັ້ນ ແຕ່ວ່າບໍ່ແພງດອກ 200,000 ໜຶ່ງດອກ. ໂອ້ຍ ຈະກີບບໍ່? ກະດຽວກຳລັງວ່າຊິໃຫ້ປັນແດ່ຈັກເລັກຈັກໜ້ອຍ. ຈົກອັນນີ້ແລ້ວຈະກີບ. ນີ້ເດ້ ເອື້ອຍຂາຍກິນນີ້ 30 ລ້ານ ເຂົາອ່ອນມາຊື້ຢູ່ໃນຄ້າຍນະ. ບໍ່ 30 ລ້ານກີບໜຶ່ງ. ຄືຈະເອົາ ຄືຖືກແທ້. ເອົາແລ້ວ ຍັງວ່າເຂົາອ່ອນກໍໄດ້ຍິນກໍມາແລ້ວກໍເອົາເລີຍເດ້. ບໍ່ອ່ອນມາຊື້ນີ້. ເອີ ເຂົາອ່ອນໃນຄ້າຍ ເຂົາອ່ອນມາຊື້ເດ້ ເພິ່ນມາ ມີທີ່ຄ້າຍ ເພິ່ນກໍມາຢູ່ໃກ້ກັນ ບໍ່ໄດ້ໄກຈາກໂຮງໝໍປານໃດເດ້ ພໍດີແຫຼະ. ອ້າຍຄຳວອນບໍ່ ຫຼືຄຳອ່ອນ? ຄຳອ່ອນ ຄຳອ່ອນ. ຄຳອ່ອນ. 30 ຄູນ ຄົນພະລານໄຊນະ. ສະບາຍດີເດີພີ່ນ້ອງ. 30 ລ້ານ ມັນກໍພໍເອົາແຫຼະ. ເອີ ເປັນກາດິນຢູ່ບໍ່ໄດ້ໃກ້ຈາກໂຮງໝໍປານໃດ. ເຈົ້າຄືບໍ່ຕິດຕໍ່ຂ້ອຍ? ໂອ້ ມັນກໍບໍ່ຮູ້ນີ້ແຫຼະ ເພິ່ນຜູ້ນີ້ເອື້ອຍຈະຂາຍກະທັນຫັນແຫຼະ ກໍເລີຍ ຂອງເອື້ອຍບໍ່? ເອີ ມາລົງມືເດີ ເພິ່ນຈະຂາຍກະທັນຫັນນຳກັນເດີ. ຂອງຕົວເອງບໍ່ຂາຍແລ້ວ ໄວ້ໃຫ້ລູກໃຫ້ເຕົ້າເລີຍນີ້ນະ. ລູກເຂົາກໍໃຫຍ່ ແລ້ວ. ຄັກອີ່ຫຼີນີ້. ເອົາມື ແກງ ມາ ມາ ແກງ ໂອ້ ບັກຂະໜູນກິນຫຍັງກິນນະນີ້. ພໍດີແຫຼະນີ້ນະ ບໍ່ໄດ້ເລືອກດອກ. ໂອ້ ໄປເຮືອນຊາຍຜ້າ ກິນແບບຄືຊາຍຜ້າຢູ່ນຳກັນ. ມັນກໍລືມໄປເທື່ອ ກິນແບບຈິບໆ ເນາະ ແຕ່ບໍ່ແພງ. ຄັກ ມັນເປັນເຢັນໄດ໋ ມັນບໍ່ໄດ້ເອົາລົມຫຼວງ. ເຢັນນັ້ນແຫຼະ ຄັນແອມແລ້ວ ແລ້ວກະລອງຢູ່ເບິ່ງດູ. ແອມແລ້ວຢູ່ບໍ່ໄດ້ແຫຼະ. ເອົາແລ້ວຍັງເໝາະອີກ. ແຕ່ຢູ່ມັນກໍບໍ່ຮ້ອນສັງກະສີນີ້ເນາະ ສັງກະສີຮ້ອນ. ເອີ ສັງກະສີຮ້ອນ ອັນນີ້ໂລຊິງມັນ ໃຄແນ່ ເຢັນໄດ໋. ຕ້ອງໄດ້ສັ່ງແອມາຕິດເລີຍ. ສັ່ງແອໃນຕຳນານ ເອົາບໍ່? ຕຳນານ. ແອຕຳນານມີໃດ? ແອບໍ່ເຢັນ. ສັ່ງແອໃນຕຳນານ. ເຮັດຕູບນີ້ແລ້ວ ຫ້ອງນ້ຳແລ້ວກໍຮຸມລູກຮຸມເມຍມາຢູ່ລະ. ມາເຝົ້າແລ້ວບັດນີ້ ຢາກແຍກອອກຄອບຄົວບໍ່? ເອົາ ຢູ່ນຳຜູ້ເຖົ້າມາຫຼາຍ ລູກເຮົາກໍໃຫຍ່ແລ້ວເດ້ຈ້ະ. ຈະເປັນແຫຼະ ກໍຈິບຫາຍກໍຈິບໄປນະ. ນັ້ນແຫຼະ. ລູກໃຫຍ່ວ່າເຮົາເຮັດແນວໃດ? ເພິ່ນກໍມີລູກມີເຕົ້າຄືກັນ. ຂ້ອຍເດ້ຍັງບໍ່ທັນມີຫຍັງເລີຍ. ໝາກແກ້ວບໍ່ເວົ້າແຫຼະ ຊື້ດິນໄວ້ເປັນເທົ່າໃດເຮັກຕາແຫຼະ? ໂອ້ໂຫ ບໍ່ມີ. ດິນບໍ່ແກ້ວໃຫ້ຫຼາຍບໍ່? ແຮງຫຼາຍ ແຮງຫຼາຍ. ດິນເມຍ. ເອີ ດິນເມຍກໍຊ່ຳເຈົ້າຫັ້ນແຫຼະ ລູກເມຍກໍນຳເຮົາ ກໍນຳເຮົາເອງ. ເຮືອນກໍຫຼັງບັກໃຫຍ່ ເຮືອນແກ້ວ. ຫຼັງບັກໃຫຍ່ ເຫັນແລ້ວ ເຂົ້າໄປເລີຍເດ້. ເຮືອນ ເຮືອນແມ່ເຖົ້າ. ເຮືອນແມ່ເຖົ້າໃດ໋. ໄປສູ່ກ່ອນ ດິນເຮືອນ ເຮົາເຮັດເອງນະ. ຈັກບ້ານຫຍັງ? ບ້ານນາລັກ. ບ້ານນາລັກ ບ້ານເກົ່າພຸ້ນ. ແລ້ວບ້ານຫຍັງ? ບ້ານຫຍັງ? ນາລັກ. ນາລັກ ຂອງສະພອນ. ບໍ່ແມ່ນ. ບໍ່ແມ່ນສະພອນ. ນີ້ ເອີ ສະພອນທອງເນາະ. ສະພອນທອງ. ທອງແຫຼະ. ມື້ໜ້າກໍໄປຫຼິ້ນກໍໄດ້. ນາລັກ. ວ່າທຳບໍ່ພ້າວໄປກິນຕົ້ມໄກ່ຕົ້ມເປັດຢູ່ເຮືອນພຸ້ນແຫຼະຕອນແລງ. ມັນຮັດ ໃສ່ຊ່ອງໃຫ້ເປັນກັ້ງ. ຢ່າລະ ເກງໃຈ. ເນາະ ບໍ່ແກ້ວ. ວຽກບໍ່ໄດ້ເຮັດ ໄປກິນຕົ້ມເປັດຕົ້ມໄກ່ ໂອ້ ບໍ່ໄດ້ ບໍ່ໄດ້. ເປັນຫຍັງ? ມີເວລາຖ່າຍຄລິບເດ້ ສອງມື້. ມື້ໜ້າກ່ອນ. ຊິເປັນຫຍັງ? ພຽງເອົາ ບໍ່ໃຈ ເປັນໃຈ. ຄລິບບໍ່ໄດ້ຂຶ້ນເດ້ ໂອ້ ລົງກະ ບໍ່ໄດ້ກ່ຽວກັນນະ ເຮັດວຽກເຮັດງານ ຈະໄປຫຼິ້ນໄປຫົວ. ໄປສົ່ງເຂົາໃຫ້ບໍ່ແກ້ວກໍບໍ່ຕື້ເນາະ. ຈີເມວມີ ກ່ຽວເຂົາໄດ້ບໍ່? ນີ້ຈີເມວກໍຕັ້ງຮຽບຮ້ອຍແລ້ວນີ້ ຖ່າຍຮູບມາໃຫ້ແລ້ວນີ້. ຕັ້ງຍາກເລີຍຈີເມວຄູ່ມື້ນີ້ເນາະ. ແມ່ນ ມັນຍາກເດ້ຄູ່ມື້ນີ້ໄດ໋. ໂອ້ ຕັ້ງເພື່ອຊິເຂົ້າ. ມັນດອນ ໝາກດອນ. ມັນດອນອອກເນາະ. ມັນຕັ້ງມັນດອນ ຕັ້ງມັນດອນໄດ້ ມັນໄດ້ຢູ່ໃຫ້ນັ້ນໄດ້ ກໍທຳບໍ່ຢືນຢັນ ໃຫ້ຮຽນລາວ. ນອນ ຍາກ ເພື່ອຊິຜ່ານກໍບໍ່ແມ່ນງ່າຍເດ້. ດຽວນີ້ມັນຢູທູບເບີຫຼາຍ. ຊິຊວນອາຕື່ມາກິນເຂົ້າຢູ່ເຮືອນພຸ້ນແລ້ວວ່າ ຍິນຊິເຈົ້າຊິມາວ່າ ມາກິນຢູ່ພຸ້ນເລີຍ. ມັນຈັ່ງບັນຍາກາດໄດ້ເນາະ. ໄດ້ດີເນາະ ນີ້ນະ ບໍ່ແກ້ວວ່ານັ້ນ ຖ້າບໍ່ແກ້ວໄປກິນອາຫານອັນໄຮໂຊແລ້ວ ມັນ ລາວບໍ່ຖືກປາກປານໃດ ກິນອາຫານບ້ານເຮົາແຄ່ນີ້. ເປັນຫຼາຍແລ້ວ ກິນອາຫານໄຮໂຊ ໄຮໂຊເຂົ້າຜັດອີ່ຫຼີ ບໍ່ໄດ້ຢາກດອກ ອາຫານໃນເມືອງເລີຍ. ບ້ານເຮົາຕ້ອງແມ່ນຂະໜູນໄປຊີ້ ແກງໄປຊີ້. ນັ້ນແຫຼະ. ອາຫານບ້ານເຮົາແຮ່ງແຊບກວ່າ. ເທົ່າໃນເມືອງຈະເປັນແນວໃດ ກິນຄົນລະທາງເລີຍ. ກະແນມນີ້ ກະແນມເອົາ ແນມຜູ້ຊາຍຜູ້ສາວເທົ່ານັ້ນກະແຊບນະ. ແນມຜູ້ສາວແລ້ວເປັນອັນນັ້ນ ເຫັນແຕ່ຜູ້ສາວ. ອັນນີ້ນ້ອງພາຍເດ້ນີ້ ນີ້ເພິ່ນໝົດໃນເຮືອນເຂົາອອກມາຄືເບິດລະ. ອັນນີ້ເດ້ ຜູ້ນ້ອງພາຍບໍ່? ອັນນີ້ ເຫັນບໍ່ ເຮືອນເວລາເຕັມຢູ່ນະ ອອກມາພີ້ແລ້ວ. ນ້ອງພາຍ ບ້ານຕາກແດດບໍ່? ເດ້ ອັນນີ້ພຸ້ມໄມ້ນີ້ບັງຊື່ໆ ແລ້ວ ພື້ອອກໄປແມ່ ມີແຕ່ເຮືອນເຂົາເຕັມຢູ່. ມັນບໍ່ຢາກເປັນ ອັນນີ້ກໍເຮືອນຕ່າງປະເທດເຂົາມາຢູ່ ຕ່າງປະເທດມັນມາ ມີບັນຫາຂະໜາດໃດນີ້. ບໍ່ສຶກສາຊື່ດິນ ເຈົ້າຂອງດິນນັ້ນ ໄປຈຳຕະກີ້ເທົ່າໃດໜຶ່ງ 200,000 ບາດ ເທົ່າໃດປີເດີ ຕົກຢູ່ 700,000 ບາດ. ປາດໂທ້ ແລ້ວພວກນີ້ພັດຊື້ດິນ ພັດທຳອິດພວກອັນນີ້ເຈົ້າຂອງເດີມມາຊື້ ຊື້ພັດບໍ່ໃຫ້ແຍກ ຕິດໜີ້ຫຼາຍແລ້ວຂາຍໃຫ້ຜູ້ ຂາຍໄປແລ້ວ ຂາຍໄປແລ້ວ ເອົາແລ້ວຕັດໄດ້ ເອີ ຕັດອອກ. ພໍດີກິນເຂົ້າອີ່ມແລ້ວພີ່ນ້ອງເອີຍເນາະ ພໍດີບ່າວແກ້ວກະ ຄລິບນີ້ກະປິດ ອຳລາກ່ອນເດີພີ່ນ້ອງເດີ. ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າໄຂ້ຢ່າຊົນເດີພໍ່ແມ່ພີ່ນ້ອງ ເອັຟຊີເບິດສູ່ຄູ່ສູ່ຄົນ ໃຫ້ໝັ້ນຄົງຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.